ເວລາເຮົາກະລ່ວງໄປ ລ່ວງໄປ ເບິ່ງນານໄປກະຊິເດິກ. ມື້ນີ້ວັນວິສາຂະບູຊາ ຖ້າເວົ້າໂດຍຫຍໍ້ໆ ກະເປັນວັນອັນກ່ຽວກັບພະພຸດທະເຈົ້າເຮົາໂດຍກົງ. ຢ່າງທີ່ເຮົາໄດ້ຮູ້ກັນວ່າເປັນວັນທີ່ເພິ່ນປະສູດ ຕັດສະຮູ້ ແລ້ວກະປະລິນິບພານ. ນີ້ ກະເລີຍຊິມາເວົ້າກ່ຽວກັບພະພຸດທະເຈົ້າໃຫ້ເຮົາຟັງ. ແລ້ວກະເຮົາຈະປະພຶດປະຕິບັດກ່ຽວກັບພຸດທະເຈົ້າເຮົານີ້ແນວໃດ? ນຳເອົາເກັດກ່ຽວກັບພຸດທະເຈົ້າເຮົານີ້ມາໃຊ້ໃນຊີວິດ ໃຫ້ເກີດຄວາມສະຫງົບຮົ່ມເຢັນ. ໃນສາຍເຖລະວາດເຮົານີ້ ພະພຸດທະເຈົ້າເຮົານີ້ຈະມີຢູ່ສອງພາວະ ຈື່ຊ່ອຍກັນເດ້ ພວກພໍ່ພວກແມ່ເຮົາ ມີຢູ່ສອງລັກສະນະ ສອງພາວະ. ພາວະອັນໜຶ່ງນະ ພະພຸດທະເຈົ້າໝາຍເຖິງຕົວບຸກຄົນ ນີ້ ທີ່ເຮົາຮັບຮູ້ກັນວ່າ ພຸດທະເຈົ້າຄືບຸກຄົນທີ່ໄດ້ບຳເພັນບາລະມີມາເຫິງນານ ທີ່ອາດຕະມາໄດ້ເວົ້າໃຫ້ຟັງ. ຢ່າງພຸດທະເຈົ້າເຮົາອົງນີ້ກໍພະນາມວ່າສະມະນະໂຄດົມ ໂຄຕະມະພຸດທະເຈົ້າ ຫັ້ນນະ. ຄວາມໝາຍເປັນຕົວບຸກຄົນ ມີພໍ່ ມີແມ່ ມີເອື້ອຍ ມີອ້າຍ ມີນ້ອງ ມີຄອບຄົວເຮືອນຊານ ມີຊື່ ນີ້ ຢ່າງພວກເຮົາເຮັດງານສະຫຼອງ ຫຼືວ່າໂລກເຂົາເຈົ້າສະຫຼອງວັນວິສາຂະນີ້ ໃນຄວາມໝາຍໜຶ່ງກໍຄືຕົວບຸກຄົນ ຄົນປະເສີດ ຍອດຄົນ ຍອດບຸລຸດ ບໍ່ແມ່ນເກີດຂຶ້ນໄດ້ງ່າຍໆ ອອກຕົນຍາດໂຍມ ບໍ່ແມ່ນເກີດຂຶ້ນໄດ້ງ່າຍໆ. ຄົນທີ່ຊິເກີດຂຶ້ນມາແລ້ວຄິດປະດິດສິ່ງທີ່ຈະນຳພາສັດໂລກນີ້ອອກຈາກຄວາມໂສກຄວາມເສົ້າ ອອກຈາກໄພໃນວັດຕະສົງສານ ອອກຈາກການຂ້າຟັນລັນແທງ ຫາຍາກເດ້. ຕັ້ງແຕ່ອະດີດເຖິງປັດຈຸບັນ ຢ່າງຄູ່ມື້ນີ້ ເຮົາວ່າສຸດຍອດແຫ່ງເທັກໂນໂລຢີນະ ກະຍັງບໍ່ສາມາດຄິດຄົ້ນວິທີທີ່ຊິເຮັດໃຫ້ເກີດສັນຕິພາບຂອງໂລກໄດ້. ຍັງບໍ່ສາມາດທີ່ຈະຄິດຄົ້ນທີ່ຈະເຮັດໃຫ້ມວນມະນຸດສັບພະສັດທັງຫຼາຍນະ ບໍ່ໂສກ ບໍ່ເສົ້າ ບໍ່ອຸອັງສັງຂະຫຍາ. ນີ້ ມີແຕ່ພະພຸດທະເຈົ້າເທົ່ານັ້ນທີ່ເກີດມາເພື່ອສິ່ງນີ້. ນີ້ແຫຼະ ອາດຕະມາຈຶ່ງວ່າ ໃນຖານະບຸກຄົນ ພະພຸດທະເຈົ້າໃນຄວາມໝາຍນີ້ ໃນພາວະນີ້ ໃນຖານະບຸກຄົນ ຖືວ່າເປັນຍອດຄົນ ເປັນຍອດບຸລຸດ ທີ່ເກີດມາເພື່ອຄິດຄົ້ນ ບໍ່ແມ່ນນັ້ນເດ້ ບໍ່ແມ່ນຄິດຄົ້ນແນວອື່ນ ຄິດຄົ້ນຫາວິທີການ ເພື່ອທີ່ຈະເຮັດໃຫ້ພວກເຮົາທັງຫຼາຍ ກໍຄືສັບພະສັດ ຢູ່ເໜືອຄວາມໂສກ ຄວາມເສົ້າ ຄວາມເຈັບ ຄວາມຕາຍ. ຢ່າງທີ່ອາດຕະມາໄດ້ເວົ້າ ສຸດທ້າຍເພິ່ນກໍຄົ້ນພົບອີ່ຫຼີ. ນີ້ ເພິ່ນເກີດມາເນາະ ເກີດມື້ນີ້ແຫຼະນີ້ ເພັງ ນີ້ ແຕ່ວ່າເພິ່ນເກີດແລ້ວ ມັນຄ່ຳແຮງແລ້ວຕອນນີ້ ເພິ່ນເກີດແລ້ວ ນີ້ ໃນ 2000 ກວ່າປີຄືນຫຼັງ ເກີດມາແລ້ວກະດຳລົງຊີວິດຢູ່ຄືກັນກັບພວກເຮົາເຈົ້າຂ້ອຍ ແຕ່ວ່າຄວາມຄິດຫັ້ນນະ ຄວາມຄິດ ສາຍຕາ ການແນມເຫັນຫັ້ນນະ ໃຫຍ່ມາ ໃຫຍ່ມາ ໄດ້ແຕ່ງງານ ມີລູກ ເຫັນຄົນຕາຍກໍບໍ່ເຫັນຊື່ໆ ເຫັນຄົນເຖົ້າກໍບໍ່ເຫັນຊື່ໆ ຫັນຄົນເຈັບຄົນປ່ວຍກໍບໍ່ເຫັນຊື່ໆ ແຕ່ວ່າເຫັນແລ້ວເພິ່ນຄິດຫາວິທີການ ຊິໃຊ້ຫົນທາງໃດນໍ ເຮັດຈັ່ງໃດນໍ ຈັ່ງຊິຊອກຄົ້ນຫົນທາງນີ້ສະດວກ ກໍຕັດສິນໃຈອອກບວດ ໃຊ້ເວລາຢູ່ 6 ປີ ອອກຕົນຍາດໂຍມເຮົາ ເພິ່ນອອກບວດຕອນອາຍຸ 29 ປີ ແລ້ວກໍຊອກຄົ້ນຫາວິທີການທີ່ຊິເຮັດໃຫ້ພວກເຮົານີ້ອອກຈາກວັດຕະສົງສານນະ ບໍ່ເສົ້າ ບໍ່ໂສກ ບໍ່ທຸກ ບໍ່ອຸກອັ່ງສັງຂະຍາໃນຊີວິດຈິດໃຈນະ ຢູ່ 6 ປີ ຫຼາຍກວ່າທຸກໆສາສະໜາເດ້. ຫຼັງຈາກນັ້ນແລ້ວກໍໄດ້ເຜີຍແຜ່ ບາດນີ້ ເມື່ອຮູ້ແລ້ວກໍເຜີຍແຜ່ໃຫ້ຄົນທັງຫຼາຍໄດ້ຮູ້ຫຼັກວິທີການທີ່ຊິເຮັດຈັ່ງໃດບໍ່ໃຫ້ເຮົານີ້ທຸກ ບໍ່ໃຫ້ເຮົານີ້ໂສກ ບໍ່ໃຫ້ເຮົານີ້ເສົ້າ ບໍ່ໃຫ້ເຮົາເກີດແກ່ເຈັບຕາຍອີກຫັ້ນນະ ສອນມາ 45 ປີ ໃຊ້ເວລາການສອນນີ້ ມື້ສຸດທ້າຍທີ່ຈະເບິດລົມຫາຍໃຈເພິ່ນນະ ນອນຢູ່ໃນປາງສີຫະໄຊຍານີ້ ກໍຍັງໄດ້ເວົ້າອີກເດ້ນັ້ນນະ ທີ່ອາດຕະມາໄດ້ຍົກຂຶ້ນມາມື້ກີ້ນີ້ ອັບປະມາເທນະ ສຳປາເທຖະ ທ່ານທັງຫຼາຍໃຫ້ພາກັນຢູ່ດ້ວຍຄວາມບໍ່ປະໝາດເດີ. ນີ້ ທ່ານທັງຫຼາຍ ເຮົາທັງຫຼາຍ ຢູ່ດ້ວຍຄວາມບໍ່ປະໝາດ. ນີ້ ພະພຸດທະເຈົ້າເຮົາໃນຖານະທີ່ເປັນບຸກຄົນຫັ້ນນະ ມີຊື່ມີສຽງ ມີວົງຕະກູນ ຈັດວ່າເປັນຍອດຄົນ ທີ່ມະນຸດກໍດີ ເທວະດາກໍດີ ພົມກໍດີ ບໍ່ສາມາດທຽບໄດ້. ເປັນຫຍັງຈຶ່ງທຽບບໍ່ໄດ້? ກໍແບບທີ່ອາດຕະມາໄດ້ວ່າ ເພາະສິ່ງທີ່ເພິ່ນຄິດ ສິ່ງທີ່ເພິ່ນພໍ້ນັ້ນນະ ຄົ້ນພົບ ພໍ້ແລ້ວມາບອກເຮົານະ ມັນບໍ່ມີຜູ້ໃດເຮັດໄດ້. ມັນບໍ່ມີໃຜເຮັດໄດ້. ນັກວິທະຍາສາດວ່າເກັ່ງສຸດແຫຼະ ເຮັດເຄື່ອງບິນ ເຮັດຍານອະວະກາດ ຂຶ້ນໄປດວງຈັນ ດວງດາວ ເຂົາເຈົ້າກໍຍັງຕາຍ ເຂົາເຈົ້າກໍຍັງທຸກ ເຂົາເຈົ້າກໍຍັງໂສກຫັ້ນນະ. ໃນຖານະບຸກຄົນນີ້ ພະພຸດທະເຈົ້າເຮົາເປັນຍອດບຸລຸດ. ນີ້ຄວາມໝາຍຕົວທີໜຶ່ງ ນີ້ໃນສາຍເຖລະວາດເຮົາໄດ້. ພະພຸດທະເຈົ້າໃນຄວາມໝາຍທີສອງ ຫຼືໃນພາວະໂຕທີສອງ ຄືພາວະຮູ້ຕື່ນເບີກບານ ຫຼືວ່າເປັນທຳມະ. ນີ້ ພະພຸດທະເຈົ້າທີ່ເປັນສະພາວະທຳ ຄືຮູ້ຕື່ນເບີກບານ ເປັນທຳມະກາຍ ແຕ່ບໍ່ແມ່ນທຳມະກາຍຂອງນັ້ນເດ້ ຂອງພວກທຳມະກາຍເດ້. ນີ້ ອັນນັ້ນເປັນສະພາວະທີ່ຮູ້ຕື່ນເບີກບານ ເປັນສະພາວະທຳ ພວກພໍ່ພວກແມ່ເຮົາ ທີ່ມີຢູ່ກັບຜູ້ນັ້ນ ມີຢູ່ກັບຜູ້ນີ້ ມີຢູ່ກັບທຸກໆຄົນ. ພວກເຮົາເຈົ້າຂ້ອຍມີສະພາວະຄວາມເປັນພຸດທະ ຄືຮູ້ຕື່ນເບີກບານ. ແຕ່ວ່າເປັນຫຍັງຄືຍັງໂສກຍັງເສົ້າຢູ່ຊັ້ນ? ບາງເທື່ອກໍຢາກຮ້າຍ ບາງເທື່ອກໍພໍໃຈ ບາງເທື່ອກໍເສຍໃຈ. ມັນເປັນຫຍັງຄືເປັນຈັ່ງຊັ້ນ? ຍ້ອນວ່າມັນຖືກກິເລດ ຖືກອາສະວະມາຫໍ່ມາຫຸ້ມໄວ້. ນີ້ພວກພໍ່ພວກແມ່ເຮົາ ຖືກອາສະວະກິເລດ ຖືກກິເລດ ຖືກຕັນຫາ ມາຫໍ່ຫຸ້ມຈິດໃຈໂຕນີ້ ຖືກອະວິດຊາ ຄວາມບໍ່ຮູ້ ຄວາມບໍ່ເຂົ້າໃຈນະ ມາຫໍ່ຫຸ້ມຈິດນີ້ ໃຈນີ້ ຈຶ່ງເຮັດໃຫ້ພວກເຮົານັ້ນເສົ້າໂສກ, ຈຶ່ງເຮັດໃຫ້ພວກເຮົານັ້ນຮ້ອງໄຫ້ອົນທະການ. ນີ້ ພະພຸດທະເຈົ້າທີ່ເປັນພາວະໂຕນີ້ແຫຼະ ທີ່ພະພຸດທະເຈົ້າເຮົາເພິ່ນຢາກໃຫ້ຖ້າເຮົາເຂົ້າເຖິງ ທີ່ຄົນພະພຸດທະເຈົ້າທີ່ວ່າ ໄຫວ້ພະພຸດຢ່າໄປຕິດທອງຄຳເດີນະ ຢາກໃຫ້ເຮົາເຂົ້າເຖິງໂຕນີ້ລະ ພວກພໍ່ພວກແມ່ເຮົາ. ໃນຫຼັກການປະພຶດປະຕິບັດຈຶ່ງຕ້ອງພາກັນເຮັດ ຝຶກອົບຮົມຈິດໃຈ ເພື່ອໃຫ້ເຂົ້າເຖິງສະພາວະຮູ້ຕື່ນ ແລະກະເບີກບານ ທີ່ເຮົາມັກເວົ້າພຸດໂທ ພຸດໂທນະ ທີ່ເຮົາສູດນະ ສູດພຸດໂທ ພຸດໂທ ນີ້ ພວກເຮົາເຈົ້າຂ້ອຍ ຖ້າເຂົ້າເຖິງໂຕນີ້ລະສະບາຍ ພວກພໍ່ພວກແມ່ເຮົາ ເຮັດວຽກເຮັດງານໄປມາຄ້າຂາຍ ເຮົາຊິບໍ່ຊີຣຽສ. ບໍ່ແມ່ນວ່າຂີ້ຄ້ານເຮັດວຽກເຮັດງານເດ້ ວຽກງານຕັ້ງໃຈ ມີຄວາມພຽນດຸໝັ່ນ ສອດສ່ອງເບິ່ງໂຕໃດມັນຂາດຕົກບົກຜ່ອງ ໂຕໃດບໍ່ຄັກບໍ່ແນ່ ແຕ່ວ່າຈິດໃຈຈະເບີກບານ. ນີ້ ເໝືອນກັບພະພຸດທະເຈົ້າເຫຼົ່າພະອະລະຫັນທີ່ເຮັດວຽກໜັກເດ້. ພະພຸດທະເຈົ້ານີ້ເໝືອນກັບບໍ່ໄດ້ມີເວລາພັກຜ່ອນ ເຮັດຕັ້ງແຕ່ເຊົ້າໆ ເດິກດື່ນທ່ຽງຄືນກໍຍັງໄດ້ເທດສອນພວກເທວະດາເຂົາຢູ່ຫັ້ນນະ. ຕອນໃກ້ຊິແຈ້ງກໍພະຈັ່ງໄດ້ນັ່ງເຂົ້ານິໂຣດສະມາບັດ ໃຊ້ຍານສ່ອງເບິ່ງຜູ້ນັ້ນຜູ້ນີ້ ສັບພະສັດທັງຫຼາຍ ຜູ້ໃດເປັນຕາໂຜດ ຜູ້ໃດບໍ່ເປັນຕາໂຜດ. ໂອ້ ມັນທຳງານໜັກເດ້ ແຕ່ວ່າພາວະພຸດທະຫັ້ນນະ ມັນບໍລິສຸດບໍລິບູນ ບໍ່ມີຊີຣຽສ. ນີ້ພວກພໍ່ພວກແມ່ເຮົາຢາກໃຫ້ປະພຶດປະຕິບັດເຂົ້າເຖິງໂຕນີ້. ນີ້ພະພຸດທະເຈົ້າທີ່ເປັນຕົວບຸກຄົນນີ້ ເຮົາຍົກມື ເຮົາຂາບ ເຮົາໄຫວ້ ສັກກາລະບູຊາ ກໍບໍ່ປະບໍ່ລົບບໍ່ຫຼູ່ເດ້ ເໝືອນກັບພຸດທະຮູບທີ່ເຮົາເຫັນນີ້ ຂາບໄຫວ້ວັນທາພະພຸດທະຮູບ ລະນຶກເຖິງ ອັນນັ້ນ ແລ້ວກະຝຶກປະພຶດປະຕິບັດ ແກະ ງັດອອກ ຂູດອອກ ອາສະວະກິເລດທັງຫຼາຍທີ່ຫໍ່ຫຸ້ມຈິດໃຈເຮົາ ບໍ່ໃຫ້ເຂົ້າເຖິງຄວາມເປັນພຸດທະນະ. ອັນນີ້ສາຍເຖລະວາດຂອງເຮົາ ພະພຸດທະເຈົ້າທີ່ເປັນບຸກຄົນນະ ໄດ້ລົ້ມຫາຍຕາຍຈາກໄປແລ້ວ ສິດທັດຖະລາຊະກຸມານ ຈົນໄດ້ຕັດສະຮູ້ນະ ຕາຍຈາກພວກເຮົາໄປແລ້ວ ເຫຼືອແຕ່ກະດູກ ທີ່ເຮົາເອີ້ນສາລີລິກະທາດນະ ເຫຼືອແຕ່ກະດູກ. ກະດູກນີ້ກໍອັນນັ້ນເດ້ ກະດູກນີ້ນະ ໃນລຸ້ນອັດຖະກະຖາເພິ່ນວ່າ ເມື່ອອີກ 5000 ປີ ດຽວນີ້ປີເທົ່າໃດແລ້ວນີ້ ພວກພໍ່ພວກແມ່ເຮົາ 2000 ກວ່າປີນີ້ ເມື່ອຮອດ 5000 ປີລະ ອັດຖິທາດນີ້ ອັດຖິທາດ ສາລີລິກະທາດທັງຫຼາຍຂອງພຸດທະເຈົ້າ ທີ່ຢູ່ໝ່ອງນັ້ນໝ່ອງນີ້ ຢູ່ອັນນັ້ນນະ ຢູ່ໃນໂລກມະນຸດນີ້ ຢູ່ໃນໃສກໍຢາມນະ ຈະມາລວມກັນ. ອັນນີ້ເພິ່ນອະທິບາຍໄວ້ດອກ ມາລວມກັນເປັນອົງພະສຳມາສຳພຸດທະເຈົ້າ ເມື່ອ 5000 ປີຫັ້ນນະ ພວກພໍ່ພວກແມ່ເຮົາ ຈະມາລວມກັນ ລວມກັນເປັນອົງພະສຳມາສຳພຸດທະເຈົ້າແລ້ວ ສະແດງທຳໂປດເວໄນຍະສັດເທື່ອສຸດທ້າຍ ແລ້ວກະສາລີລິກະທາດກໍຈະອັນຕະທານຫາຍໄປ ບໍ່ປາກົດໃຫ້ເຫັນອີກ ເພິ່ນວ່າເດ້ ນີ້ ຮະ ນັ້ນລະ ຈັ່ງວ່າພຸດທະເຈົ້າທີ່ເປັນຕົວບຸກຄົນນະ ພວກພໍ່ພວກແມ່ເຮົາກະນັບຖືບູຊາຄືກັນ ແລ້ວກະພຸດທະເຈົ້າທີ່ເປັນພາວະຜູ້ຮູ້ຜູ້ຕື່ນ ໃຫ້ພາກັນເຖິງ ພາກັນປະພຶດປະຕິບັດ ເໝືອນພວກເຮົາເຮັດນີ້ນະ ຮູ້ຕື່ນ ແລະ ເບີກບານ. ຢ່າຮູ້ຊື່ໆເດ້ ຮູ້ຊື່ໆກໍບໍ່ໄດ້ ກໍຕື່ນ ຕື່ນຂຶ້ນຈາກຄວາມບໍ່ຮູ້ ຕື່ນຂຶ້ນຈາກຄວາມຫຼົງຜິດ ຕື່ນຂຶ້ນຈາກຄວາມບໍ່ດີບໍ່ງາມ ແລ້ວກໍເບີກບານຈິດໃຈແຈ່ມໃສ ບໍ່ຄຽດ ບໍ່ຂົງ ບໍ່ຜູກກຳຈອງເວນ. ອັນນີ້ຄືຫຼັກການປະພຶດປະຕິບັດແນວພຸດທະສາສະໜາ. ນີ້ ສອງອັນນີ້ແຫຼະ ພາວະຄວາມເປັນຂອງ ຄວາມເປັນພຸດທະເຈົ້າຂອງເຖລະວາດ. ແຕ່ວ່າຂອງມະຫາຍານຕ່າງເດ້ ພວກພໍ່ພວກແມ່ເຮົາ. ກໍຊິບໍ່ຂໍເວົ້າຂອງມະຫາຍານຕື່ມ ແຕ່ວ່າເຮົາກໍຍັງນຳມາໃຊ້ຢູ່ເດ້ ນຳຂອງມະຫາຍານມາໃຊ້ຢູ່. ຢ່າງເຮົາວ່າ ນິບພານ ຂໍໃຫ້ພົບດວງແກ້ວ ຂໍໃຫ້ແຄ້ວບ່ວງມານ ຫັ້ນນະ. ນິບພານ ເປັນເມືອງນິບພານ ນີ້ ອັນນັ້ນເປັນແນວຄິດຂອງມະຫາຍານ. ມະຫາຍານຂອງເຂົາເຈົ້ານີ້ ຈະມີພຸດທະເຈົ້າອີກກາຍໜຶ່ງ ພາວະໜຶ່ງ ປູ້ນ ເປັນສຳໂພຄະກາຍເຂົາ ຢູ່ດິນແດນສຸຂະວະດີ. ຍັງມີອີກກາຍໜຶ່ງຢູ່ ແຕ່ວ່າຂອງເຖລະວາດເຮົາມີສ່ຳນີ້. ນີ້ກໍຄືພຸດທະເຈົ້າທີ່ເປັນຕົວບຸກຄົນທີ່ດຳລົງທາດຂັນ ຂັນຫ້າ ເພິ່ນໄດ້ນິບພານໄປແລ້ວ. ແລ້ວກໍພະພຸດທະເຈົ້າທີ່ເປັນນາມະທຳ ຄືສະພາວະທີ່ຮູ້ຕື່ນເບີກບານ. ພວກເຮົາກໍລະນຶກເຖິງຕົວນີ້ໄວ້ ເວລາທຸກ ເວລາໂສກ ເວລາຜິດຫວັງ ເວລາອັນນັ້ນ ຄິດເຖິງຕົວນີ້ ໂອ້ ມັນຍັງມີສະພາວະທີ່ສະຫງົບຮົ່ມເຢັນຢູ່. ເຮົາປະພຶດປະຕິບັດກໍຄືກັນ ນີ້ ຢູ່ເຮືອນຢູ່ຊານ ເຮັດຈັ່ງໃດເຮົາຈະເຖິງຄວາມເປັນຜູ້ຮູ້ຕື່ນເບີກບານ? ຖ້າເວົ້າໂດຍລວມກໍລວມລົງມາຢູ່ໃນການປະພຶດປະຕິບັດ ສິນ ສະມາທິ ປັນຍາ. ສິນ ສະມາທິ ປັນຍາ ຕົວນີ້ຄືເກົ່າ. ຂອງຕົນຍາດໂຍມກໍທານ ສິນ ພາວະນາ ທານ ສິນ ພາວະນາ ນີ້ ອັນນີ້ແຫຼະເປັນເຄື່ອງຄູ່ພວກພໍ່ພວກແມ່ເຮົາ. ນີ້ເລີຍຈຶ່ງວ່າວັນວິສາຂະບູຊາ ມັນເປັນວັນກ່ຽວກັບພຸດທະເຈົ້າ. ກໍຂໍໃຫ້ພວກເຮົາໄດ້ຮູ້ພະພຸດທະເຈົ້າເຮົາໃນສອງຄວາມໝາຍນີ້ໃຫ້ໜັກໆແໜ້ນໆ ແລ້ວກໍດຳລົງຕົນຢູ່ດ້ວຍຄວາມບໍ່ປະໝາດ. ຕັ້ງຕົນຢູ່ໃນຄວາມດີ. ນີ້ກໍຈະຊື່ວ່າເປັນຜູ້ມີພະພຸດທະເຈົ້າເຮົາປະຈຳກາຍປະຈຳໃຈເດີ ພວກພໍ່ພວກແມ່ເຮົາ. ເອົາລະເນາະ ທ້າຍທີ່ສຸດອາດຕະມາພາບກ່າວສິ່ງລະອັນພັນລະນ້ອຍ ກໍສົມຄວນແກ່ເວລາ. ທ້າຍສຸດນີ້ ກໍຂໍອ້າງເອົາຄຸນພະສີພະລັດຕະນະໄຕ ຂໍຄຸນສິນຄຸນທຳຄຸນງາມຄວາມດີທັງຫຼາຍ ຈົ່ງມາປົກປ້ອງຄຸ້ມຄອງພວກເຮົາໃຫ້ມີສຸຂະພາບເຂັ້ມແຂງ ຢູ່ດີມີແຮງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ສົມຄວາມມຸ່ງມາດປາດຖະໜາໃນສິ່ງທີ່ຊອບປະກອບດ້ວຍທຳກັນເບິດທຸກຜູ້ທຸກຄົນເດີ.